ວຽກງານທີ່ສຳຄັນຢູ່ໃນກອງປະຊຸມ, ເຊິ່ງໃນນີ້ຈະເປັນພິທີເຊັນບົດບັນທຶກຮ່ວມມື MOU ກ່ຽວກັບການຈັດຕັ້ງປະຕິບັດໂຄງການສຸດຍອດສິນຄ້າລາວ ລະຫວ່າງກະຊວງອຸດສາຫະກຳ ແລະ ການຄ້າ, ຕາງໜ້າໂດຍກົມສົ່ງເສີມສິນຄ້າ ແລະ ຫັດຖະກຳ ຮ່ວມກັບບໍລິສັດ PTT ລາວ ຈຳກັດ. ຕິດຕາມເບິ່ງເນື້ອໃນລາຍລະອຽດ. ໃນຄ່ຳວັນທີ 10 ມິຖຸນາ 2025 ນີ້ ຢູ່ທີ່ກະຊວງອຸດສາຫະກຳ ແລະ ການຄ້າ ໄດ້ມີພິທີລົງນາມເຊັນບົດບັນທຶກຮ່ວມມື MOU ກ່ຽວກັບການຈັດຕັ້ງປະຕິບັດໂຄງການສຸດຍອດສິນຄ້າລາວ ລະຫວ່າງກະຊວງອຸດສາຫະກຳ ແລະ ການຄ້າ, ຕາງໜ້າໂດຍກົມສົ່ງເສີມສິນຄ້າ ແລະ ຫັດຖະກຳ, ຕາງໜ້າລົງນາມໂດຍທ່ານ ບົວວັນ ວິລະວົງ ຫົວໜ້າຫ້ອງການກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບບໍລິສັດ PTT ລາວ ຈຳກັດ, ຕາງໜ້າລົງນາມໂດຍທ່ານ ພິລະເວດ ນະລະນອງ ຜູ້ອຳນວຍການບໍລິສັດ PTT ລາວ ຈຳກັດ. ສຳລັບພິທີລົງນາມໃນຄັ້ງນີ້ ໃຫ້ກຽດເຂົ້າຮ່ວມໂດຍທ່ານປະລິນຍາເອກ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ປີກທອງ ທອງໃຫຍ່ ປະທານເຈົ້າໜ້າທີ່ບໍລິຫານບໍລິສັດ ປຕທ ນ້ຳມັນ ແລະ ການຄ້າປີກ ຈຳກັດມະຫາຊົນ, ທ່ານ ຊົງພົນ ເທບນາສົມມະນັດ ຮອງປະທານເຈົ້າໜ້າທີ່ບໍລິຫານດ້ານທຸລະກິດຕ່າງປະເທດ ບໍລິສັດ ປຕທ ນ້ຳມັນ ແລະ ການຄ້າປີກ ຈຳກັດມະຫາຊົນ ແລະ ກໍຍັງມີບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ສຳລັບການເຊັນບົດບັນທຶກ MOU ໃນຄັ້ງນີ້ ແມ່ນເພື່ອເປັນການສົ່ງເສີມສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ODOP, ສິນຄ້າຫັດຖະກຳ ແລະ ສິນຄ້າທ່າແຮງຂອງລາວ ໃຫ້ມີການພັດທະນາ, ຍົກລະດັບຄຸນນະພາບສິນຄ້າໃຫ້ໄດ້ມາດຕະຖານ ເພື່ອນຳໄປຈຳໜ່າຍໃນຮ້ານຄ້າ, ສະຖານີບໍລິການນ້ຳມັນຂອງບໍລິສັດ PTT ລາວ ຈຳກັດ, ພ້ອມທັງຊຸກຍູ້ໃຫ້ສິນຄ້າສາມາດຈຳໜ່າຍໄດ້ໃນທ້ອງຕະຫຼາດຢ່າງກວ້າງຂວາງ ພາຍໃຕ້ຄຳຂວັນ ສຸດຍອດສິນຄ້າລາວ. ທັງນີ້ໂຄງການສຸດຍອດສິນຄ້າລາວ ຈະໄດ້ຮັບການຈັດຕັ້ງປະຕິບັດໃນຂອບເຂດທົ່ວປະເທດຕາມສະພາບເງື່ອນໄຂຕົວຈິງ. ສຳລັບຄາດໝາຍຂອງຜົນໄດ້ຮັບໃນການຮ່ວມມືຄັ້ງນີ້ ກໍເພື່ອເປັນການຊຸກຍູ້ການສ້າງລາຍຮັບ ໂດຍສະໜັບສະໜູນໃຫ້ປະຊາຊົນນຳຊັບພະຍາກອນພູມປັນຍາໃນທ້ອງຖິ່ນມາພັດທະນາເປັນຜະລິດຕະພັນທີ່ມີຄຸນນະພາບ, ເພີ່ມມູນລະຄ່າ ກົງກັບຄວາມຕ້ອງການຂອງຕະຫຼາດ, ເປັນທ່າແຮງຂັບເຄື່ອນເສດຖະກິດຮາກຖານຂອງ ສປປ ລາວ ໃຫ້ເຂັ້ມແຂງຍືນຍົງຕໍ່ໄປນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານສຳລັບການເຊັນເປັນບົດບັນທຶກ MOU ກ່ຽວກັບການຈັດຕັ້ງປະຕິບັດໂຄງການສຸດຍອດສິນຄ້າລາວນັ້ນເອງ. ຖ້າເບິ່ງແລ້ວກໍຖ້າຕິດຕາມນຳກັນເນາະ ວ່າສິນຄ້າລາວຂອງພວກເຮົາຈະມີໜ້າຕາແບບໃດ ແລະ ກໍຈະມີຈັດຈຳໜ່າຍຢູ່ໃສແດ່. ຢ່າລືມອຸດໜູນພ້ອມໆກັນເນາະທ່ານຜູ້ຊົມ.